ມື້ນີ້ເຮົາກໍຕື່ນມາຕອນ 7 ໂມງເນາະ. ມື້ນີ້ຕື່ນສວຍໆ ບໍ່ໄດ້ໄປວຽກກໍເລີຍຕື່ນສວຍ ແລ້ວເຮົາກໍມາເບິ່ງບັນຍາກາດຍາມເຊົ້າເນາະ. ຕອນປະມານ 7 ໂມງເຄິ່ງ ອາກາດກໍຈະປະມານນີ້ເນາະ ຍັງບໍ່ມີແດດອອກເນາະ. ອາກາດຄຶ້ມໆ ຄືຝົນຊິຕົກເນາະ. ເຮົາກໍມາຊອຍໜ້າ ຊອຍໜ້າ ເຮົາກໍມາແປງຟັນໄວ້ເນາະ. ເຮົາມາແປງຟັນ ແລ້ວກໍຊິມາອາບນ້ຳເລີຍ. ມື້ນີ້ອາກາດກໍຮ້ອນໆເນາະ ແຕ່ວ່າແດດບໍ່ອອກ ແຕ່ມັນອົບເອົ້ານະ. ອາກາດມື້ນີ້ນະ ອາກາດກໍດີຢູ່ ແຕ່ກໍມັນເອົ້າໆ ຈັ່ງໃດກໍບໍ່ຮູ້ນະ ຄືຝົນຊິຕົກເລີຍ. ອາກາດກໍຄຶ້ມໆ. ອາບນ້ຳແລ້ວ ແລ້ວເຮົາກໍຊິມານຸ່ງເຄື່ອງ ແລ້ວກໍຊິມາຫວີຜົມເນາະ. ຜົມກໍເສຍໆ ຊ່ວງນີ້ນະ ຍືດຜົມຫຼາຍ ເຮັດໃຫ້ຜົມເສຍເລີຍເນາະ. ຫວີຜົມແລ້ວ ແລ້ວເຮົາກໍຈະມາບຳລຸງໜ້າເນາະ. ເຮົາກໍຫາອັນແນວບຳລຸງໜ້າ ອັນລົດບັກກ້ຽງຫັ້ນນະ ຊື່ຫຍັງເຮົາກໍບໍ່ຮູ້ ເຮົາລືມແລ້ວ. ແລ້ວເຮົາຈະມາທາອັນກັນແດດເນາະ. ຫາຊອກກັນແດດບໍ່ເຫັນ ເຮົາກໍເລີຍມາຫາ ຊິມາທາລິບ ແລ້ວລິບມັນແຫ້ງນະ ລິບກໍເບິດພໍດີ ແລ້ວເຮົາກໍມາເອົາກັນແດດມາທາ. ຊ່ວງນີ້ອາກາດຮ້ອນໆ ຄັນບໍ່ທາກັນແດດອອກຈາກເຮືອນນີ້ ຢ້ານຢູ່ບໍ່ໄດ້ເນາະ ຢ້ານແດດເຜົາເລີຍ. ຊ່ວງອັນປະມານ 10 ໂມງໄປນະ ກໍແດດຮ້ອນແທ້ຮ້ອນວ່າ ໃຄແຕ່ມາຢູ່ກົກຮົ່ມໄມ້ເນາະ. ເຮົາກໍມາທາອັນລິບສະລິມໄວ້ເນາະ ປາກແຫ້ງຊ່ວງນີ້ນະ. ແລ້ວເຮົາກໍມາທາລິບເນາະ ລິບໂຕນີ້ມັນສາມາດທາແກ້ມທາຕາໄດ້ເນາະ ລິບອັນໂຕນີ້ນະ. ເຮົາກໍມາທາ ຊ່ວງບໍ່ໄດ້ໄປວຽກ ເຮົາກໍຈະມາອັນແຕ່ງໜ້າແບບເບົາໆ ເຮົາບໍ່ໄດ້ຈັດໜັກຈັດເຕັມຄືໄປວຽກດອກເນາະ. ເຮົາກໍມາແຍງ ເຮົາກໍມາປັດແກ້ມປັດຕາເນາະ. ປັດແລ້ວ ແລ້ວເຮົາກໍຈະມາແຍງໜ້າເນາະ. ເຮົາແຕ່ງແບບເບົາໆເດ້ ເຮົາບໍ່ໄດ້ແຕ່ງແກ້ມແດງໃຫ້ເອົາວ່າດອກ. ແລ້ວກໍເອົາມາແຍງ ແລ້ວກໍມາທາໂລຊັນກ່ອນອອກຈາກບ້ານເນາະ. ຊ່ວງນີ້ແດດມັນແຮງເດ້ ຄັນບໍ່ທາກັນແດດນີ້. ແລ້ວເຮົາກໍມານັ່ງກິນເຂົ້າເນາະ ມາຮອດກິນກັບເຂົ້າລູກຊີ້ນ ແລ້ວກໍຕຳແຈ່ວກຸ້ງກິນແຊບໆ ງຳໆ. ເຮົາກິນເຂົ້າແລ້ວນະ ເຮົາຈະໄດ້ອອກໄປຫຼິ້ນນອກເນາະ. ເຮົາກໍມາກິນອັນຕຳກຸ້ງ ແຈ່ວກຸ້ງ ກິນກັບແມ່ ແລ້ວເຮົາກໍຊິມາຊົມວິວຢູ່ໜ້າບ້ານເນາະ ມາເບິ່ງເຂົ້າໃນນາເນາະ ເຂົ້າກຳລັງງາມ. ແຕ່ວ່າຊ່ວງນີ້ອັນບໍ່ມີນ້ຳ ຝົນກະບໍ່ຄ່ອຍຕົກປານໃດຊ່ວງນີ້ນະ. ອາກາດຈະຮ້ອນຈັດໜ້ອຍໜຶ່ງ ປະມານອັນ 11 12 ໂມງກໍຈະຮ້ອນໜ້ອຍໜຶ່ງ. ແລ້ວເຮົາກໍຍ່າງຊົມວິວໄປມາຜູ້ດຽວພຸ້ນແຫຼະ ແລ້ວກໍມາຊົມວິວເຂົ້າຜູ້ດຽວ ບໍ່ມີໃຜມາຫຼິ້ນນຳເນາະ ຊ່ວງນີ້ເນາະ ແດດກໍຮ້ອນໆ. ເຮົາມາໄຖນາແລ້ວເຮົາກໍມາຫຼິ້ນເຂົ້າຕົ້ມນາ ເຮົາກໍມາຫານ້ອງໝານ້ອງດຳ. ไม่เคยเรียกร้องอะไรจากฉัน